ຜູ້ ພີ່ນ້ອງ ທາງນ້ອງຫວາຍເພິ່ນກຳລັງສະພາຍຖົງກະທ່ຽວມາແຕ່ທາງໃດເນາະ ອັນນີ້ເນາະ? ມາແຕ່ໃສ? ມາແຕ່ເຮັດໃນສວນຕະໂຍ ສວນໝາກເຜັດ. ເອົາໄປເຮັດສວນໝາກເຜັດ. ເຮັດສວນໝາກເຜັດຢູ່ໃສນີ້? ຢູ່ພຸ້ນ ຢູ່ນາ. ຢູ່ແຄມຫ້ວຍພຸ້ນ. ແມ່ນ. ໂອ້ ພີ່ນ້ອງເອີຍເນາະ ໂຕປຽກໂຕເປ້ຍມາຢູ່ ຍັງບໍ່ທັນໄດ້ອາບນ້ຳຊ້ຳບໍ່ຈັກນີ້. ຍັງ. ອ້າຍເນາະ ເອົາ ມື້ນີ້ມາຫຼິ້ນມາແອ່ນນຳນ້ອງເພິ່ນຄືເກົ່າ ພີ່ນ້ອງເອີຍເນາະ. ພໍ່ແມ່ໄປທາງໃດເບິດແຫຼະ? ພໍ່ແມ່ກໍເມືອແຕ່ຕັດຂອງມັນ. ໂອ້ ຜູ້ໃດ ຜູ້ອັນອຸ້ມລູກຢູ່ກອງໄຟຜູ້ທາງນັ້ນ ພີ່ນ້ອງເອີຍ. ໄປເອົາສົ້ງເອົາເສື້ອຂຶ້ນໄວ້ກ່ອນ ຊິໄດ້ຊະ ພີ່ນ້ອງເອີຍ. ເອົາຖົງເອົາໄຖ່ ເພິ່ນກຳລັງອັນມາແຕ່ເຮັດສວນໝາກເຜັດວ່າຊັ້ນ ພີ່ນ້ອງເນາະ. ເອົາ ອ່ະເນາະ ກັບທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ໝູ່ເພື່ອນກັນເດີ ສູ່ຜູ້ສູ່ຄົນເດີເນາະ. ເຈີກັນກັບບ່າວຈັນອີກຄືເກົ່າມື້ນີ້ພີ່ນ້ອງເນາະ. ມື້ນີ້ກະພີ່ແລະພີ່ນ້ອງຂຶ້ນມາພີ້ເນາະ ອີກໝູ່ບ້ານໜຶ່ງ ກະແວະວຽນເຂົ້າມາເບິ່ງກ່ອນພີ່ນ້ອງເນາະ. ຢູ່ເຮືອນຂອງນ້ອງຫວາຍ ນ້ອງຍາຍພີ່ນ້ອງເອີຍເນາະ. ລູກຫຼາຍ ລູກມາກຍາກຈົນນີ້ແຫຼະພີ່ນ້ອງເອີຍເນາະ. ກະ ໂອ້ ເຮັດຈັ່ງໃດ ຈັກຊິຫາທາງຊ່ອຍເພິ່ນແນວໃດ ອັນນີ້ກະໄດ້ພີ່ນ້ອງເອີຍ. ເປັນອີກຄອບຄົວໜຶ່ງ ຊຶ່ງບຸນວາສະໜາອາດຈະຍັງບໍ່ເປີດ ອັນນີ້ພີ່ນ້ອງເອີຍເນາະ. ມີແຕ່ເສົາກັບຕີນເສົາ ແລ້ວກະ ໂອ້ຍເນາະ ຢຸດກັນເທົ່ານີ້ວ່າຊັ້ນພີ່ນ້ອງເອີຍເນາະ. ເອົາ ເບິ່ງກ່ອນພີ່ນ້ອງ ມີຫຍັງມາຝາກມາຕ້ອນເພິ່ນແດ່ມື້ນີ້ເນາະ. ກະດຽວເບິ່ງເຂົ້າຕົ້ມຂະໜົມກ່ອນ ລູກກະຫຼາຍໆ ພີ່ນ້ອງເອີຍ ທາງນີ້ເນາະ. ອຶບ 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 ລຶບ ລຶບ ປຶບ ປັບ ມາ. ນີ້ກໍຊິທາງນີ້ໄປໝົດແລ້ວ. ໄປໝົດແລ້ວບໍ່? ໄປໝົດແລ້ວ. ມາພີ້ ມາພີ້ເນາະ. ໂທ້ ພີ່ນ້ອງເອີຍເນາະ ລູກເພິ່ນ ເຈະລູກຄືເກົ່າມື້ນີ້. ທາງອ້າຍເພິ່ນ ເອົ້າ ໄປແລ້ວບໍ່ໂຕນີ້? ໄປໝົດແລ້ວ. ມັນລົ້ມໝ່ອງໜຶ່ງນີ້ບໍ່? ໂອ້ຍ ພີ່ນ້ອງ ເຮືອນລາວ ໝົດແລ້ວທາງນີ້. ຕາຍຄັກບາດນີ້ ເປີຍເຕເຊະຢູ່ ພີ່ນ້ອງ. ເຮັດຈັ່ງໃດບາດນີ້ ມັນຊິ ຝົນຕົກລົງມານີ້ ຮົ່ວແທ້ນອນບາດນີ້ເນາະ ອ້າຍເນາະ. ໝົດເລີຍ. ອ່ະເນາະ ກ່ອນອື່ນສະບາຍດີເດີອ້າຍເດີ. ໂອ້ ລູກສາວບໍ່ຜູ້ນີ້? ແມ່ນແຫຼະ. ໄປທາງໃດເບິດເລີຍລູກ? ເມຍຢູ່ໃສເມຍ? ຢູ່ເຮືອນ. ເມຍຢູ່ເທິງພຸ້ນ. ນີ້ພີ່ນ້ອງເອີຍເນາະ. ເອົາ ເອົາ ເນາະ ທາງໃດຊັ້ນບາດນີ້ ເບິ່ງກ່ອນ. ອ້າຍ ມຸງ ອັນນີ້ມຸງຈຸໄຟເດ້ນີ້ເນາະ. ມັນຮ້ອນໄຟ ໄຟອັນນ່າອູດຂຶ້ນໄປນີ້ ມັນກໍເລີຍອັນນັ້ນວ່າຊັ້ນຊະເນາະ ເປື່ອຍແມ່ພີ່ນ້ອງເອີຍ. ມາພີ້ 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 ໃສແຫຼະພີ່ນ້ອງ. ເອື້ອຍ ລູກນອນບໍ່? ລູກນອນບໍ່? ອົບ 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 ອົບ. ມາ ມາ ເອົາຂະໜົມໄວ້. ອັນນັ້ນຜູ້ນັ້ນກໍລູກບໍ່ຜູ້ນີ້? ມາ ເອົາໃຫ້ລູກມາ. ໂອ້ ເພິ່ນກຳລັງກິນເຂົ້າຢູ່. ນ້ອງວາຍ ມາພີ້. ເອົາຂະໜົມ ເອົາຂະໜົມໄປຕ້ອນນ້ອງໆກ່ອນ ເອົາເນາະ. ໂດຍ ເອົາເບິດນີ້ເດີເນາະ. ເອົາໄປປັນກັບນ້ອງໆເດີ. ໃສ ໄປທາງໃດພຸ້ນເດີ ນ້ອງເຈົ້າເອີ້ນມາເບິ່ງຢູ່. ຜູ້ຍາຍມັນບໍ່? ຍາຍໄປໃສ? ຊັກເຄື່ອງແລ້ວ. ອາບນ້ຳຫ້ວຍ. ອ້າວ ພີ່ນ້ອງເອີຍເນາະ. ຜູ້ນັ້ນກໍແມ່ນບໍ່ ນ້ອງ ກໍນັ້ນກໍແມ່ນ. ບໍ່ຈື່ພີ່ນ້ອງ ມາແຕ່ລະເທື່ອນ້ອງເພິ່ນລູກຫຼາຍເນາະ ເນາະ ບໍ່ຈື່ຄົນເລີຍມື້ນີ້. ໜຶ້ງເຂົ້າແລ້ວ ກິນເຂົ້າກັບຫຍັງມື້ນີ້? ຍັງບໍ່ທັນກິນ. ໂອ້ ມີຫຍັງກິນມື້ແລງ? ບໍ່ມີ. ບໍ່ມີແນວກິນຊ້ຳ. ແມ່ນ ກິນແຕ່ຜັກກັບໜໍ່ໄມ້. ຕາຍ ພີ່ນ້ອງເອີຍ. ມັນຢາກມືດໆແດ່ ຂຶ້ນໄປເທິງກໍເລີຍບໍ່ໄດ້ຂຶ້ນໄປພີ່ນ້ອງ ໄຫ້ຍວດໆຢູ່. ອ້າຍ ບາດນີ້ເນາະ. ບໍ່ເຂົ້າລູກ ບໍ່ເຂົ້າໄປ ບໍ່ເຂົ້າກໍຢ່າ ຢູ່ຫັ້ນມັນເປື້ອນ. ມາພີ້ ມາພີ້ຊະມາເນາະ ມັນຢາກມືດໆແດ່. ໂອ້ ສຽງແຊວໆຢູ່. ມາພີ້ ມາພີ້. ໄຫ້ແຊວໆຢູ່ພີ່ນ້ອງ ບາດນີ້ຊິເຮັດຈັ່ງໃດ? ຂະໜົມໃຫ້ຍາດກັນແຊວໆຢູ່ເນາະ. ໄປເຮັດສວນ ໄປຄືເຮັດຢູ່ໄກແທ້ ມັນໃກ້ນ້ຳເນາະ. ແມ່ນ ບ່ອນນ້ຳຫັ້ນເດ້. ປູກຜັກເນາະ ປູກຜັກ ປູກໝາກ ພິກກິນ ເກືອ ມີຫຼາຍຢ່າງ. ພີ່ນ້ອງເອີຍ ບໍ່ມີຫຍັງດອກ ມື້ນີ້ກໍມາຫຼິ້ນມາແອ່ນນຳຊື່ໆ ມາແລ້ວເຫັນ ເພາະວ່າລົມມື້ວານມື້ຊືນນີ້ແມ່ນບໍ່? ລົມເອົາໄປເບິດແລ້ວສັງກະສີເນາະ. ລົມມື້ວານນີ້ແຮງ. ແຮງຄັກ. ອ້າຍ ພີ່ນ້ອງເອີຍ ເຮັດຈັ່ງໃດລະບາດນີ້? ໃຄຢູ່ດອກເຈົ້າໄປຢູ່ນຳເຮືອນຜູ້ອື່ນເນາະ ນ້ອງໆເພິ່ນນອນຢູ່ນີ້ແຫຼະ ຊິເຮັດແນວໃດເນາະ. ເວລາຝົນຕົກ ເວລາລົມເດ້ ຄິດຮອດນ້ອງ. ເນາະ ໄປນອນເຮືອນເຂົາກໍຄິດຮອດນ້ອງ. ເປັນຫ່ວງນ້ອງຄືເກົ່າຢູ່ເນາະ. ນອນຢູ່ນີ້ຈັກຄົນກໍຢູ່ນີ້ ທັງເບິດເລີຍ? ເກົ້າຄົນ. ເກົ້າຄົນ ຊີວິດ ເກົ້າຊີວິດຢູ່ນີ້ພີ່ນ້ອງເອີຍ ແຕ່ວ່າບໍ່ມີຄວາມແໜ້ນໜາເນາະ. ຢູ່ເຮືອນຫຼັງນີ້ກໍນອນແລ້ວກໍສູ້ຊີວິດແຫຼະ ຈຳເປັນນອນ ເນາະ. ມັນເຮືອນເຮົາເດ້ ເຮັດໄດ້ຊະນ້ອງເນາະ. ນັບມື້ມັນຊິກະເຕັກໄປໜ້າແລ້ວ ບໍ່ມີການສ້ອມແຊມແບບຊີ້ ນັບມື້ແລ້ວມັນຊິຫຼົ່ນໃສ່ຫົວແລ້ວນີ້ ສັງກະສີເນາະ. ຖາມພໍ່ລາວ ພໍ່ລາວຊິຖ້າຮອດມື້ໃດຊະອັນນີ້ເນາະ? ຊິບໍ່ແປງບໍ່ຫຍັງມັນເລີຍບໍ່ເຮືອນນີ້? ບໍ່ທັນ ຢາກແປງແລ້ວ ແຕ່ວ່າຍັງບໍ່ທັນມີເງິນ. ຄັນຂ້ອຍມີເງິນ ຂ້ອຍຊິແປງເອງແຫຼະເຮືອນ. ໂອ້ຍເນາະ. ບໍ່ໄດ້ໄປເຮັດວຽກບໍ່ເຈົ້າ? ເຮັດແຕ່ວຽກແຕ່ສວນມັນ. ເຮັດແຕ່ ຮັບຈ້າງ. ຈັກຊິໄປເຮັດວຽກຫຍັງເນາະ ຈັ່ງຊິໄດ້ເງິນມາເຮັດເຮືອນໃຫ້ແມ່ນີ້ເນາະ. ໂອ້ຍເນາະ ຊິຫາຜູ້ບ່າວລວຍ ໆ ຫາຜູ້ບ່າວລວຍໆ. ໂອ້ຍ ຊິມີບໍ່ຜູ້ເອົາບາດນີ້ຫຼ້າເອີຍເນາະ. ເອີຍເນາະ ໄປຫາໄວໆນີ້ກວ່າເນາະ ຊິໄດ້ມາເຮັດໄວໆນີ້ເນາະ. ເພິ່ນມາແລ້ວບໍ່ ອັນວ່າຫຼານເຈົ້າເນາະ ຫຼານນ້ອງແຊ? ຍັງ ບໍ່ມາເລີຍ. ແຕ່ລາວໄປຫັ້ນເດ ຄືບໍ່ມາ. ຍັງບໍ່ມາເລີຍ ຕັ້ງແຕ່ໄປແຕ່ກີ້ພຸ້ນ. ທັງອັນພໍ່ແມ່ທັງຜູ້ຊາຍເດ້ສະ ບໍ່ໄດ້ມາບໍ່? ອ້າຍ ບໍ່ແມ່ນເພິ່ນເອົາໄປຂາຍແລ້ວບໍ່ຈັກ. ຊຸມເຈົ້າບໍ່ໄດ້ຕາມໄປບໍ່? ຂ້ອຍເຊັນຫາຕະຫຼອດ ແຕ່ວ່າລາວວ່າຂາດວຽກ. ເຂົາຍັງຕັດສົນຍັງ. ໂອ້ ຖ້າແລ້ວວຽກແລ້ວງານພຸ້ນແຫຼະ ເພິ່ນຈັ່ງຊິມາໄຫວ້ມາຂໍເນາະ. ບໍ່ມາແຫຼະ ປະມານເດືອນ 1 ຫັ້ນເດ້. ເຂົາແຕ່ງເດືອນ 1. ໂອ້ ຊ່ວງເດືອນ 1 ເດືອນ 2 ພຸ້ນແຫຼະຈັ່ງຊິມາເນາະ. ແມ່ນ. ມາແລ້ວມາຂໍມາແຕ່ງເລີຍ. ແມ່ນ ມາແຕ່ງເລີຍ. ຄືຢູ່ຊະແບບນັ້ນເນາະ. ຢ້ານມາແລ້ວມາເອົາຜູ້ຍິງມາສົ່ງບໍ່ໄດ້ເດ້ແບບນັ້ນເນາະ. ນ້ອງເພິ່ນກະເປັນຫ່ວງນ້ອງໆຢູ່ ແຕ່ລະມື້ກະໄດ້ ພີ່ນ້ອງ ໄປນອນເຮືອນປ້າເຮືອນແມ່ເຖົ້າກະຄິດນຳນ້ອງຢູ່ເນາະ. ເຮືອນຫຼັງນີ້ມັນມົນຄັກອີ່ຫຼີ ພີ່ນ້ອງເອີຍ. ຈັກຊິເຮັດແນວໃດເດ້ ຊິຫາທາງຊ່ອຍເຈົ້າແນວໃດ ຂ້ອຍກະໄດ້ເນາະ. ຂ້ອຍກະບໍ່ມີຄືກັນ ພີ່ນ້ອງເອີຍ. ຈັກຊິຊ່ອຍເຈົ້າແນວໃດເດ້ເນາະ ຊິໃຫ້ມີເຮືອນນີ້. ເອົາມາ ດິນນີ້ເພິ່ນຊື້ໃຫ້ແລ້ວເນາະ ທາງບ່າວບຸນຊື້ຮຽບຮ້ອຍແລ້ວ ພີ່ນ້ອງເອີຍ. ກະທາງອາຈານເຮົາກະເພິ່ນມາມອບແຕ່ເຊົ້ານີ້ ມາເບິ່ງຕາງໜ້າກ່ອນ ວ່າຊັ້ນຊະເນາະ. ເຮັດຈັ່ງໃດເດ້ບາດນີ້ເນາະ ບໍ່ມີຜູ້ໃດຢາກຊົດຢາກຊ່ວຍນ້ອງເພິ່ນເລີຍບໍ່ ພີ່ນ້ອງເອີຍເນາະ. ຢ່າງໜ້ອຍມີເຮືອນໃຫ້ພໍ່ແມ່ຢູ່ກໍຍັງດີເນາະລູກເນາະ. ບໍ່ ເຮືອນເຮົາບໍ່ໄດ້ຢູ່ກໍຢ່າມັນດອກ ກະແນມນ້ອງໆນີ້ແຫຼະ ຜູ້ນ້ອຍໆຕາດຳໆນີ້ ພີ່ນ້ອງເອີຍ. ເຮັດຈັ່ງໃດລະບາດນີ້ ເປັນແບບວ່າເດັກນ້ອຍມັນຢູ່ກະ ແລ້ວກະລາວໂຕນີ້ ຄືຂ້ອຍ ຂ້ອຍຢູ່ໃສກະໄດ້ເນາະ. ຫາຜົວກະແບບວ່າຢູ່ເຮືອນຜົວກະບໍ່ຄື ຄິດຮອດນ້ອງກັບພໍ່ແມ່ເດ້. ເຂົາຖາມຂ້ອຍຫຼາຍ ຄືຍັງເປັນຫຍັງເຈົ້າຄືຢາກໄປຢາກໄດ້ເອົາຜົວ? ຂ້ອຍວ່າຄ່ອຍໆເອົາ ໃຫ້ໄດ້ເຮືອນກ່ອນຈັ່ງຊິເອົາ. ຢາກໄດ້ເຮືອນໃຫ້ແມ່ກ່ອນຈັ່ງຊິເອົາເນາະ. ຄວາມຝັນຢາກໄດ້ເຮືອນໃຫ້ພໍ່ແມ່ກະ ນ້ອງກະຢູ່ເຮືອນຜົວມັນດີຢູ່ໃນນັ້ນ. ວ່າຢູ່ ອັນນີ້ຄືແບບ ເຮືອນຜົວກະ ອັນນີ້ຄືເຮົາແບບອັນເອົາຕົວລອດຜູ້ດຽວເນາະ. ແມ່ນ. ໄປຢູ່ເຮືອນຜົວແລ້ວສະບາຍຜູ້ດຽວເລີຍ ນ້ອງໆຍັງຍາກຢູ່ບັດນີ້ເນາະ. ກໍເລີຍຢາກອັນມີເຮືອນສາກ່ອນເນາະ. ພີ່ນ້ອງເອີຍ ແບບວ່າເຮົາໄດ້ເຮືອນ ແບບວ່າເຮືອນກໍຢູ່ດີ ກໍເຂົ້າກິນກໍບໍ່ມີ ກໍເຮົາຕ້ອງຫາ. ໄດ້ສ່ຳໃດເຮົາກິນສ່ຳນັ້ນ. ໃຫ້ຍອດໆຢູ່ບາດນີ້ ນ້ອງໆກໍໄດ້ ບໍ່ໄດ້ຊື້ແນວກິນມາ ຊື້ແຕ່ຂະໜົມມາໃຫ້ຊ້ຳ ອ້າຍກໍໄດ້ເນາະ. ບໍ່ມີຫຍັງ ຂະໜົມກໍດີໃຈແລ້ວ ບໍ່ມີຫຍັງກິນຊ້ຳເນາະ ມື້ແລງບໍ່? ເພິ່ນຍັງບໍ່ທັນໄດ້ກິນເຂົ້າກິນນ້ຳບໍ່? ກິນເຂົ້າຄ່ຳແທ້ ມັນບໍ່ມີແນວກິນເນາະ. ອ້າຍ ເຮັດແນວໃດສະບາດນີ້? ໄປພາອ້າຍຂຶ້ນເບິ່ງແດ່ ດຽວອ້າຍຊິເອົາເງິນໃຫ້ໄປຊື້ອັນແນວກິນມາສູ່ລາວກິນເດີ. ເນາະ. ເຂົ້າກິນມີຢູ່ເນາະ? ບໍ່ມີ ມີແຕ່ກິນແຕ່ເຂົ້າໄຮ່ ແລະເຂົ້ານັ້ນກໍໝົດແລ້ວ. ເຂົ້າໄຮ່ກະເປົາໜຶ່ງກໍຈັກໜ້ອຍກໍໝົດນະ. ພີ່ນ້ອງ ໂຕ ມັນໄປຄັກອີ່ຫຼີອັນນີ້ເນາະ ໝຸ່ນອຸ້ຍຕຸ້ຍ. ໂອ້ຍ ພາກັນນັ່ງຢູ່ແຈດຽວກັນເບິດແລ້ວບາດນີ້ພີ່ນ້ອງເອີຍເນາະ. ໄຕ້ໄຟແດ່ເຮີ້ຍ. ໂອ້ຍ ຍຸບໆຢູ່. ໂອ້ຍ ຂໍອະນຸຍາດເດີເນາະ. ໂອ້ ພໍໄດ້ແຕ່ສ່ອງທາງຢູ່ພຸ້ນເນາະ. ລົງໄປຍັງລູກ ນັ່ງນຳແມ່ໄປ ໄປນັ່ງນຳແມ່ກ່ອນໄວ້. ນີ້ ອັນນີ້ຄືຄອບຄົວຂອງນ້ອງຫວາຍພີ່ນ້ອງເອີຍເນາະ ທີ່ວ່ານ້ອງເພິ່ນບໍ່ກ້າໄປເອົາລູກເອົາຜົວທາງອື່ນ ເພາະວ່າເປັນຫ່ວງນ້ອງໆກັບແມ່ເນາະ ຢາກໄດ້ບ້ານໃຫ້ນ້ອງເພິ່ນສາກ່ອນ. ຄວາມຝັນສິ່ງດຽວພີ່ນ້ອງເອີຍ ທີ່ນ້ອງເພິ່ນຕ້ອງການຄືຢາກມີບ້ານເນາະ. ປ້າ ອັນນີ້ເນາະ ສ່ອງເຫັນຮອດເບິດແລ້ວ ທາງເທິງພຸ້ນ ປຶ້ງໆຢູ່ເລີຍນີ້ເນາະ. ຈັ່ງໃດຝົນມາ ລົມມາແຮງກໍໝົດເລີຍ. ໄຄຢູ່ມື້ນີ້ມັນບໍ່ມີຝົນ ບໍ່ມີລົມມື້ນີ້ເນາະ. ແມ່ນ ໂຕ ໃຊ້ຜູ້ນ້ອຍໆ ຫາກຈະເກີດນະ ຢູ່ຫັ້ນບໍ່? ເບິ່ງ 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 ເບິ່ງເດີ ຂໍອະນຸຍາດເດີເນາະ. ຕັດຜົມໃຫ້ລາວບໍ່? ບໍ່ ຫົວຫຼອນແທ້ເນາະ. ນີ້ຜູ້ນີ້ກໍຍັງນ້ອຍໆໜຶ່ງພີ່ນ້ອງເອີຍເນາະ. ນ້ອງຍາຍຍັງບໍ່ມາ. ແມ່ນ ນ້ອງຍາຍໄປຊັກເຄື່ອງ. ນັ້ນແຫຼະ ເຂົ້າມັນແຫຼະຕຳນັ້ນ. ອັນນີ້ບໍ່? ແມ່ນ ນ້ອງຍາຍຕຳ. ໝົດແລ້ວ ເບິດແລ້ວພີ່ນ້ອງເອີຍ ຕາຍຄັກບາດນີ້. ເຮັດຈັ່ງໃດເນາະ? ມີຫຍັງຊິສູ່ລູກກິນອ້າຍມື້ນີ້? ບໍ່ມີອາຫານຫຍັງ ບໍ່ມີອາຫານຫຍັງເລີຍ. ເນາະ ເຮັດຈັ່ງໃດບາດນີ້? ພໍເດີລູກບາດນີ້ເດີເນາະ ພໍແລ້ວເນາະ ບໍ່ເອົາກະຢ່າເນາະເອື້ອຍເດີບາດນີ້ເນາະ. ຫາຢາ ຫາຢາຄຸມອີ່ຫຍັງກິນເດີບາດນີ້ເດີເນາະ ຫາສັກຄືສັກຢາເອົາ. ຫຼາຍແລ້ວບໍ່ໄຫວເດ້ນີ້ ເຫັນເຮືອນກະຊິໝຸ່ນແລ້ວພີ່ນ້ອງ. ມັນຊິອັນເຮັດອີ່ໄດ້ອ້າຍ ບໍ່ມີຄິດແນວອັນມັນເອົາມາປັບປຸງແດ່ບໍ່ນີ້? ເຮັດອີ່ໄດ້ບາດນີ້ ຊິຖ້າໃຫ້ມັນຫັກພຸ້ນບໍ່ ຈັ່ງຊິ ເນາະ. ຫາຍ້າຍລົງໄປ ກະວ່າໄປຮັບຈ້າງກະຊື້ ເມື່ອໄດ້ເງິນກະຊື້ເຂົ້າ ແລ້ວກະຊື້ນົມໃຫ້ນ້ອງ ຜູ້ວ່າກະເປັນໄຂ້ກະເງິນໃນນັ້ນແຫຼະ. ກະວ່າເຮົາພ້ອມຊິໄດ້ເປັນເງິນ ເຮົາກະເຮັດເຮືອນກະມັນບໍ່ໄດ້ນະ. ໄດ້ມາແລ້ວກະພາກັນຊື້ຢູ່ຊື້ກິນໂລດເນາະ. ແມ່ນ. ໂອ້ ຢ້ານວ່າພີ່ນ້ອງ ມີຫຼາຍຢ່າງ ຊື້ໃຫ້ບົດໃຫ້ນ້ອງ ແລ້ວຊື້ເຂົ້າກິນຫຼາຍ. ຊື້ເຂົ້າໃຫ້ລູກໃຫ້ໝໍນ້ອຍນີ້. ແມ່ນ. ຊື່ແນວໃດກໍ ຂ້ອຍຕັ້ງໃຫ້ມື້ນະ ຊື່ຫຍັງກໍ? ລືມແລ້ວ. ຊື່ຫຍັງ ຊຸມເຈົ້າຕັ້ງໃຫ້ລາວຊື່ແນວໃດກໍ? ເຖົ້າຢີ. ຮະ? ເຖົ້າຢີ. ເຖົ້າຢີ. ແມ່ນ. ໂອ້ ເຖົ້າຢີ ນ້ອງຢີເນາະ ນ້ອງຢີ. ເອີຍເນາະ ຫາອັນນັ້ນແຫຼະບາດພີ່ນ້ອງເອີຍເນາະ ຊາບໍ່ຈັນຄິດນະ ນັບມື້ມັນຊິຫັກລົງເດ້ເນາະ. ຄຳວ່າບໍ່ມີແທ້ໆ ກໍຫາຕັດໄມ້ຕັດຫຍັງເຮັດຢູ່ຮົ່ມໄມ້ຮົ່ມຫຍັງພຸ້ນ ເປັນຮ້ານເປັນກະຕູບ ແມ່ນພໍໄດ້ລົງໄປຊົ້ນຢູ່ພຸ້ນເນາະ. ເຮັດເອົາແບບນັ້ນເປັນຫຍັງຊັ້ນເນາະ ຕັດໄມ້ຕັດຫຍັງມາເລັກໆນ້ອຍໆ ມື້ໜ້ອຍໆໄດ້ຫຍັງແຫຼະ. ຫາຜູ້ລະໝ່ອງອັນເຮັດຄືໝ່ອງອັນແມ່ເຈົ້າຄອດຫັ້ນ ຢູ່ຜູ້ທາງກົກໄມ້ພຸ້ນ ພໍໄດ້ອັນເອົາລູກໄປຊົ້ນ. ຖ້າມັນຫັກບຶບລົງນີ້ເຮັດອີ່ໄດ້ນີ້ເນາະ ມັນອັນຕະລາຍໄດ້ນີ້ພີ່ນ້ອງ. ຄວາມຝັນຢາກໄດ້ເຮືອນແບບນ້ອງລານ້ອຍເດ້. ເຮືອນກໍງາມແຮງ. ໂອ້ ຢາກໄດ້ເຮືອນຄືເຮືອນນ້ອງລານ້ອຍນີ້. ແມ່ນ ຄວາມຝັນ ໄປເກີດຊະນະກ່ອນຈັ່ງຊິໄດ້. ປ້າ ແພງໄດ໋ຫັ້ນເນາະ. ແມ່ນ. ວ່າຈັນກໍບໍ່ໄດ້ໄປຖ່າຍໃຫ້ພີ່ນ້ອງເບິ່ງຈັກເທື່ອ ເຮືອນນ້ອງຫຼານ້ອຍເພິ່ນ. ເຫັນມາແວະໄປຢູ່ເຮືອນນ້າສາວ ກໍເຫັນວ່າຄືງາມແທ້. ເປັນຫຼັງໃຫຍ່ ເນາະ ຫຼັງງາມໆ ພີ່ນ້ອງເອີຍ. ອັນນັ້ນຜູ້ເພິ່ນມີເນາະນ້ອງເນາະ ຢ່າເພິ່ນແຫຼະ ເພິ່ນມີພີ່ນ້ອງເອີຍ ເພິ່ນມີ. ຜູ້ກໍມີຄອບຄົວດີເດ້ ພໍ່ແມ່ກໍດີ ເປັນພໍຢູ່ພໍກິນຫັ້ນນະ. ເຮົາບໍ່ຕ້ອງໄປອິດສານຳເພິ່ນດອກພີ່ນ້ອງເອີຍເນາະ ມີແຕ່ດີໃຈນຳເພິ່ນເນາະ ເພິ່ນໄດ້ກໍເນາະ. ມື້ໃດເດ້ຊະເນາະ ເຈົ້ານີ້ຊິໄດ້ເນາະ ຫຼັງສ່ຳ 12 ຕົ້ນນຳຕາລາງນີ້ກໍງາມແລ້ວນີ້ກໍໄດ້ເນາະ. ແບບວ່າ ຄືຄວາມຝັນແຕ່ຢາກໄດ້ນັ້ນ ຄືວ່າບໍ່ມີກະແບບວ່າເຮືອນນ້ອງນ້ຳ ເຮືອນອາລຽກຫັ້ນໃດກໍໄດ້ໃນນັ້ນ. ໂດຍ ໄດ້ສ່ຳນັ້ນກໍດີໃຈແລ້ວ ເນາະ. ສ່ຳນັ້ນກໍ ປາໂທ້ ພີ່ນ້ອງເອີຍເນາະ ເບິດເປັນເທົ່າໃດລ້ານນະ. ແຕ່ຄວາມຝັນເດ້ ຂອງເງິນຕົວເອງເດ້ ຢາກໄດ້ຄືແນວນັ້ນແຫຼະ. ຖືກເລກນີ້ກວ່າເນາະ. ຖືກເລກບໍ່ຖືກດອກ. ຖືກລາງວັນນີ້ກວ່າ ກໍຍັງບໍ່ທັນຖືກ. ຖືກລາງວັນນີ້ກວ່າ ສຳລັບທາງບ່າວຈັນນີ້ ພີ່ນ້ອງເອີຍເນາະ ຊິມາເຮັດເຮືອນໃຫ້ນີ້ ໂອ້ຍເນາະ ຢາກຊ່ອຍຊຸມເຈົ້າຢູ່ ແຕ່ວ່າບໍ່ມີເງິນເນາະ. ຈັກຊິຊ່ອຍແນວໃດ ພີ່ນ້ອງເອີຍ ເງິນບໍ່ຫຼາຍ ທາງອ້າຍກໍໄດ້ເນາະ ພໍໄດ້ແຕ່ຊ່ອຍເລັກໆນ້ອຍໆເນາະ. ຖືກລາງວັນແຈັກພອດນີ້ກວ່າ ພີ່ນ້ອງເອີຍເນາະ ຈັກຕື້ສອງຕື້ເນາະ ຕື້ສອງຕື້ກີບນີ້ກໍໄດ້ດອກ ພີ່ນ້ອງເອີຍ. ພໍໄດ້ຊິອອກອັນຄ່າສ້າງໃຫ້ດອກເນາະ ເຮັດເຮືອນນີ້. ໂອ້ຍ ໃສຊັ້ນເນາະ ເອົາລອດມື້ແລງນີ້ກ່ອນຊັ້ນ. ນ້ອງໆຊິກິນກັບຫຍັງບາດນີ້? ເຂົ້າ ບໍ່ມີອາຫານຊ້ຳ. ຊິເຮັດຈັ່ງໃດ? ມີຊິໄປຊື້ຫຍັງໃຫ້ເພິ່ນແດ່? ບ່າວບໍ່ໄດ້ຊື້ຫຍັງມາໃຫ້. ແນ່ ອາຫານ ໃສ ມື້ນັ້ນ ໃສ ອັນນ້ອງມາເບິ່ງຢູ່ມີຫຍັງ? ອ່ະ ພີ່ນ້ອງເອີຍເນາະ ກະຂໍໂທດຂໍອະໄພ ເມື່ອກີ້ນີ້ແບັດເບິດກະທັນຫັນ ພີ່ນ້ອງເອີຍເນາະ. ໂອ້ຍ ພາວເວີແບັງກໍບໍ່ໄດ້ສາກ ທາງບ່າວນຸ່ງເຮີມຢືມຮຽບຮ້ອຍເບິດບາດນີ້ເນາະ. ໂອ້ຍ ອຶບ ອຶບ ໂອ້ຍ ເອົາ ຄ່ຳມືດຕື່ນຕາແລ້ວເນາະ ເຮັດຈັ່ງໃດເນາະ? ໝໍຫຳນ້ອຍເພິ່ນຕື່ນແລ້ວບໍ່? ເວລານອນກາງຄືນເອົາເພິ່ນນອນແນວໃດກໍ? ນອນຢູ່ນີ້ບໍ່ ຄືນອນຢູ່ລຸ່ມ? ກາງມຸ້ງຢູ່ບໍ່ກາງຄືນມາ? ກາງມຸ້ງນີ້ແຫຼະ ກາງຢູ່ເນາະ. ພີ່ນ້ອງເອີຍ ນອນເປື້ອກັນຢູ່ນີ້ແຫຼະເນາະ ຢູ່ຊົນຢູ່ແຈດຽວນັ້ນ ພີ່ນ້ອງເອີຍ ພໍໄດ້ແດ່ເນາະ. ອ້າຍ ກິນຫຍັງເກາະ ເຈົ້າເວົ້າເມື່ອກີ້ນີ້ ກຳລັງຖາມວ່າກິນຫຍັງ ໂດດເບິດກ່ອນ ພີ່ນ້ອງເອີຍ ແບັດຂ້ອຍກໍໄດ້ເນາະ. ອັນນີ້ບໍ່? ຢູ່ໃນໝໍ້ນີ້ ໜໍ່ໄມ້ຫຍັງເກາະ ເພິ່ນເອີ້ນໄມ້ຫຍັງ? ແຈ່ວ ໜໍ່ໄມ້ແຈ່ວ ໜໍ່ໄມ້ແຈ່ວ. ເຮີ້ຍເນາະ ອ່ະ ພີ່ນ້ອງເອີຍ ຈັ່ງໃດກໍພາກັນໄຕ່ຕອງຄິດເບິ່ງເດີອ້າຍເດີເນາະ. ຫາໝ່ອງຊົນໝ່ອງເຊົາ ລໍຖ້າແລ້ວຊິຖ້າໃຫ້ມັນຫຼົ່ນກົ່ນຈັ່ງເຮັດ ແລ້ວບໍ່ທັນເດ້ຫັ້ນເນາະ ລູກກໍຫຼາຍຄົນຊ້ຳເນາະ. ພໍມີໄມ້ເປັນອັນນັ້ນກໍເຮັດ ຄືກະຕູບໝ່ອງເມຍເຈົ້າຄອດຫັ້ນເນາະ ພໍໄດ້ໃຫ້ລູກແລ່ນລົງໄປຊົນຢູ່ຍາມມັນຫັກ ເກີດມື້ດີວັນດີ ພາຍຸເຂົ້າອີກຫັ້ນ ໂອ້ຍເນາະ ນ້ອງເນາະ. ຈັກຊິເຮັດຈັ່ງໃດແລ້ວຫັ້ນ ລຳບາກເດ້ ຄິດຫາເບິ່ງແດ່ເນາະ. ເຮັດຈັ່ງໃດຊະພີ່ນ້ອງເອີຍ? ດິນເຈົ້າມັນຮອດໃສກໍນ້ອງ? ລົງໄປຮອດພຸ້ນບໍ່? ຮອດຢູ່ພຸ້ນ ຮອດຢູ່ ຮອດຄຸງຮົ້ວເລີຍບໍ່? ແມ່ນເບິດເລີຍແຖວນັ້ນເນາະ. ແມ່ນ ດີເດ້ນີ້ ຢູ່ຕົ້ນໄມ້ນີ້ພີ່ນ້ອງເອີຍ ຢູ່ກ້ອງຕະລ່າງໃກ້ຕົ້ນໄມ້ນີ້ ເຮັດຕູບຢູ່ຫັ້ນ ພໍໄດ້ຍ້າຍລົງໄປຫັ້ນແດ່ເນາະ. ມື້ໜ້າຊິອັນມາເຮັດຊ່ອຍດອກເດີ ຊິມາເບິ່ງນຳພີ່ນ້ອງເອີຍເນາະ. ລອງຄິດເບິ່ງອ້າຍເນາະ. ຊັ້ນແບບນີ້ນີ້ບໍ່ໄຫວເດ້ ເດີເນາະ. ໄປຊັ້ນ ດຽວກ່ອນຊິກັບ ແຕ່ວ່າກໍບໍ່ມີອີ່ຫຍັງຊິໃຫ້ເນາະ ດຽວຊິເອົາເງິນໄປໃຫ້ ໄປຊື້ຂອງກິນໃຫ້ອັນນ້ອງໆເພິ່ນນີ້ເດີ. ມື້ແລງຊື້ໄຂ່ບໍ່ ຊື້ອີ່ຫຍັງມາທອດສູ່ກັນກິນເນາະ. ລາວບ່າວກໍບໍ່ໄດ້ມີຫຍັງມາຕ້ອນຊ້ຳມື້ນີ້ພີ່ນ້ອງເອີຍ. ເອົ້າ ມີແຕ່ຊິເອົາເງິນໃຫ້ເຈົ້າ ເອົາໄວ້ຊື້ແນວກິນໃຫ້ນ້ອງໆເດີ ມື້ແລງເດີ. ອ່ະ 100,000 ເດີ. ທາງນ້ອງບາຍເພິ່ນໄປຊື້ແນວ ມີຫຍັງຂາຍແດ່ນຳບ້ານ ນ້ອງ ມີຫຍັງຂາຍແດ່? ຂາຍ ເພິ່ນຂາຍຫຍັງແດ່ແນວກິນ? ຂາຍກໍປີ້ງໄກ່ ປີ້ງໄກ່ປີ້ງຫຍັງແດ່ເນາະ. ຄືຊິກຸ້ມຢູ່ດອກ ມື້ແລງນີ້ເນາະ ໄດ້ຢູ່ດອກ ຊື້ສູ່ເພິ່ນອີ່ມໆແດ່. ອ້າຍ ພີ່ນ້ອງ ປັນກັນກິນຂະໜົມກະເນາະ ທາງລາວບ່າວເອົານັ້ນມາໃຫ້ເນາະ. ອ້າຍ ໃສ່ນ້ອງໆ ອັນຜູ້ນ້ອຍໆເພິ່ນ ອັນລາວບ່າວເອົາອົມຍິ້ມມາໃຫ້ຢູ່. ດຽວ ນີ້ປັນກັນ ນີ້ ອ່ະ ອັນນີ້ອົມຍິ້ມເອົາມາຈາກເຮືອນ ປັນເພິ່ນ ອັນຄົນລະອັນ. ອໍ ເພິ່ນຕົກຕະລ່າງເດີລູກ ເອົາອັນໜຶ່ງເດີ. ປັນກັນ ປັນກັນ ເອົາໄປໃຫ້ເພິ່ນກິນ. ໂອ້ຍ ຫຍັງມາຕ້ອນ ມັນຊິເປັນປີຢູ່ໃນຫັ້ນ. ເຮົາກິນອັນນັ້ນເບິດແລ້ວ ເຮົາເປົ່າອັນນັ້ນກໍໄດ້ ເປົ່າດິນເດັກນ້ອຍເນາະ. ໜຶ່ງ ສອງ ສາມ ສີ່ ຫ້າ ຫ້າ ແລ້ວກະນ້ອງຫົກ ນ້ອງຍາຍເນາະ. ແມ່ນ ເຈັດ ຜູ້ໃດອີກຢູ່ຕະລ່າງ? ແປດ ນ້ອງກີ້ ນ້ອງກີ້. ເຖົ້ານາງລີ ເອີຍ ພີ່ນ້ອງເອີຍ 10 ເຖົ້າບັກຫຼາຍ ເນາະ. ຜູ້ນີ້ບໍ່ ຜູ້ອັນນີ້ ຜູ້ນ້ອຍນີ້ ຜູ້ 10. ແປດຄົນ ລູກແປດຄົນ ແມ່ພໍ່ 10 ຜູ້ນີ້ 10 ຄົນເນາະ ທັງໝົດເນາະ. ໂພດອີ່ຫຼີພີ່ນ້ອງເອີຍ. ເອົາ ພຸ້ນແຫຼະ ບາດລູກໃຫຍ່ເບິດພຸ້ນແຫຼະເນາະ ອ້າຍເນາະ ຈັ່ງຊິສະບາຍເດີ. ຂໍໃຫ້ທຸກຄົນ ລູກທຸກຄົນພາກັນສ້າງກັນສາຊ່ອຍກັນເນາະ. ນີ້ແຫຼະ ຢ່າໃຫ້ໝູ່ກູ ເສຍດາຍລູກ. ຊິໃຫ້ໝູ່ກະລູກຕົວເອງເນາະ ບໍ່ໄດ້ເດ້ພີ່ນ້ອງເອີຍ. ລ້ຽງເອົາ ເຮັດນີ້ໄດ້ ແຕ່ເພິ່ນໃຫຍ່ມາພຸ້ນແຫຼະ ເອົາລູກເອົາຜົວຈັ່ງພາກັນມາເຮັດເຮືອນໃຫ້ແມ່. ນ້ອງຫວາຍກະບໍ່ຍອມເອົາໃຜລາວວ່າ ຄັນບໍ່ໄດ້ເຮືອນລາວວ່າ ພີ່ນ້ອງເອີຍເນາະ. ໄດ້ເຮືອນສາກ່ອນຈັ່ງຊິເອົາຜົວລາວວ່າເນາະ. ຊັ້ນນະແມ່ນບໍ່ກ້າເອົາແລ້ວລາວວ່າ ລູກນ້ອງບັດຍັງອັນນັ້ນຢູ່ເນາະ ຍັງລຳບາກຢູ່ວ່າຊັ້ນຊະ. ໄປຊະນ້ອງ ທາງອ້າຍຂໍຕົວລາກ່ອນເດີ ຄລິບນີ້. ມື້ໜ້າຊິມາດິນນຳໃໝ່ເດີອ້າຍເດີ. ຊື້ແນວຢູ່ແນວກິນສູ່ກັນກິນຊາມື້ແລງເດີ. ໂອ້ຍ ເມືອປະກ່ອນເນາະ ຄ່ຳແລ້ວມື້ນີ້ພີ່ນ້ອງເອີຍເນາະ. ແບັດກະເບິດແດ່ ບໍ່ຊິຖາມນ້ອງເພິ່ນຫຼາຍກະໄດ້ເນາະ ຢືມແບັດຊົ່ວຄາວຊື່ນີ້ກະໄດ້. ເອົ້າ ໄປແລ້ວ ໄປແລ້ວເດີ. ກິນເຂົ້າກ່ອນ. ໂອ້ຍ ເອົາເລີຍ ເອົາເລີຍເນາະ ຊຸມເຈົ້າເອົາໃຫ້ອັນນັ້ນໂລດ ໃຫ້ຊຸມເຈົ້າຄົບກິນກະໄດ້ແລ້ວ. ບໍ່ເປັນຫຍັງເນາະ ນີ້ແຫຼະ ໝ່ອງຢູ່ເຮັດກິນເຮົາກະໄດ້. ໄປ ຮຶບ ຮຶບ ໂອ້ຍ ອຶບ ເອົາ ຄັກບາດແລ້ວພີ່ນ້ອງ ນີ້ເນາະ. ໂອ້ຍ ເຮັດຈັ່ງໃດລະບາດນີ້? ບ່າວຈັນກະເລີຍອັນບອກໃຫ້ເພິ່ນລົງມາປຸກກະຕູບກະຕີບຖ້າຢູ່ເທິງຕະລຸ່ມຕະລ່າງພີ້ເນາະ ຢູ່ໃຕ້ຕົ້ນໄມ້ຕົ້ນຕອກ. ປຸກສ່ຳນັ້ນ ບໍ່ໃຫຍ່ກວ່າຫັ້ນໜ້ອຍໜຶ່ງກະຫາອີ່ຫຍັງມຸງອີ່ຫຍັງຢູ່ກ່ອນຫັ້ນນະເນາະ. ມັນຈັ່ງຄືຊິແໜ້ນໜາກວ່າຫັ້ນຢູ່. ອັນນີ້ບໍ່ໄຫວເດ້ພີ່ນ້ອງເອີຍເນາະ ວັນດີຄືນດີຫັກປຶບຕຶບປ້ຳລົງຫັ້ນ ໂອ້ ອັນຕະລາຍເນາະ. ໄປຊະພີ່ນ້ອງເອີຍເນາະ ກະສຳລັບຄລິບນີ້ ບ່າວຈັນກະຂໍໂຕລ່ຳລາກ່ອນເນາະ. ຝາກພີ່ຝາກນ້ອງຄືເກົ່ານີ້ແຫຼະພີ່ນ້ອງເອີຍ ບ່າວຈັນກະໄດ້ ລຳພັງບ່າວຈັນເອງນີ້ກະບໍ່ມີສະຕິປັນຍາທີ່ຈະໄປສົບໄປຊ່ວຍຄອບຄົວນີ້ໄດ້ເນາະ. ຖ້າວ່າຜູ້ຫຼັກຜູ້ໃຫຍ່ຫຼາຍຜູ້ຫຼາຍຄົນມອງເຫັນຜູ້ລະເລັກຜູ້ລະນ້ອຍຊ່ອຍກັນ ກະຄືຊິສ້າງຝັນຂອງຄອບຄົວນີ້ໄດ້ຢູ່ວ່າຊັ້ນຊະເນາະ. ເອົາ ເອົາເນາະ ຂໍລາກ່ອນເດີຄລິບນີ້ພີ່ນ້ອງ. ສະບາຍດີ ສະຫວັດດີເບິດສູ່ຜູ້ສູ່ຄົນເນາະ. ໄປ.